ຕາມຈິງຈະກິນເຂົ້າກັບຫຍັງເກາະ? ບໍ່ຕ້ອງເວົ້າເທື່ອ ກິນເຂົ້າອີ່ມກ່ອນ. ປອດເທື່ອລະໜ້ອຍ ເທື່ອລະໜ້ອຍແມ່. ບໍ່ໝົດເທື່ອ ນ້ອງຍັງກິນບໍ່ໝົດເທື່ອ ປ້ອນເທື່ອລະໜ້ອຍ. ບໍ່ຟ້າວແທ້ ນ້ອງຍັງກິນບໍ່ໝົດເທື່ອ. ເບິ່ງຕັກແທ້ຕັກ. ເຈົ້າກິນເຂົ້າກັບຫຍັງ? ກິນເຂົ້າກັບຊີ້ນ. ຊີ້ນຫຍັງເຈົ້າຮູ້ບໍ່? ຊີ້ນໝູ. ຊີ້ນໝູ. ແຊບບໍ່? ແຊບ. ເຂົ້າແຂງບໍ່? ອ້າຍເຈົ້າຫຸງເຂົ້າໃຫ້ກິນແຂງບໍ່? ອ້າຍເຈົ້າຄືປ້ອນເຂົ້າໃຫ້ເຈົ້າຫຼາຍແທ້ ສອງເມັດຊື່ໆ ຍາມໃດເຈົ້າຈຶ່ງອີ່ມ? ເຈັບຫົວບໍ່? ບໍ່ເຈັບຫົວຕິ? ທ້ອງກໍບໍ່ເຈັບຕິ? ບ່ອນຢູ່ເທິງນີ້ເຈັບບໍ່? ບໍ່. ເຈັບໜ້ອຍດຽວນະ ຫຼືວ່າບໍ່ເຈັບເລີຍ? ເຈັບໜ້ອຍດຽວ. ເຈັບໜ້ອຍດຽວ. ກິນເຂົ້າຫຼາຍໆ ດີໄວໆເດີ ເຮົາຈະໄດ້ກັບບ້ານເດີ. ເຂົ້າກໍກິນແຂງກໍອົດກິນເອົາເດີ. ເອີ ໂອເຄ ຕ້ອງເວົ້າຫຼາຍເດີ. ນ້ອງໄມຄິງກໍດີໃຈເນາະ ທີ່ນ້ອງເພິ່ນກິນເຂົ້າກິນນ້ຳໄດ້ແລ້ວ ກໍມີແຕ່ຖ້າເນາະ ມີແຕ່ນອນຖ້ານີ້ລະ ເຮັດຫຍັງບໍ່ໄດ້ ມີແຕ່ລໍຖ້າ ແລ້ວມັນກໍມີແຕ່ໃສ່ນ້ຳໃຫ້ເພິ່ນ ປ່ຽນນ້ຳ ກໍມາໃສ່ຕອນເຊົ້າ ຕອນສວຍ ຕອນແລງ ມີແຕ່ຖ້າໃຫ້ນ້ຳຢຸດ ນ້ຳແຫ້ງ ນ້ຳຢຸດຫຼາຍນະ ຊິເຮັດຫຍັງກໍຄ່ອຍເຮັດ. ໂອ້ຍ ປ້ອນເຂົ້າກໍປ້ອນດີໆເດີລູກ. ຍັງຕໍ່ຢູ່ຄືເກົ່າເນາະ ປະມານ 7-8 ຊົ່ວໂມງ ປະມານ 7-8 ຊົ່ວໂມງກໍເຕັມຮອດ 100 ມິນລີລິດ ແລ້ວກໍໃຫ້ເຂົາປ່ອຍລົງ ຍັງບໍ່ເບິດເທື່ອເນາະ ກໍຍັງເຮັດຫຍັງບໍ່ໄດ້ ມີແຕ່ຖ້າເຝົ້າໃຫ້ມັນອອກເບິດ. ດີທີ່ນ້ອງບໍ່ຄ່ອຍເຈັບແຜແລ້ວເນາະ ເຈັບໜ້ອຍດຽວ ກິນເຂົ້າກິນຫຍັງໄດ້ປົກກະຕິເນາະ ອັນໃດທີ່ກິນບໍ່ໄດ້ກະ ນ້ອງໄມຄິງກໍຍັງບໍ່ເອົາໃຫ້ກິນເທື່ອ ກໍບໍ່ຮູ້ຊິເອົາຫຍັງໃຫ້ກິນນະ ມີແຕ່ເອົາໝູປີ້ງກັບເຂົ້າໃຫ້ນ້ອງເພິ່ນກິນ. ຕອນນີ້ກໍຍັງໄຫຼລົງເທື່ອລະໜ້ອຍ ເທື່ອລະໜ້ອຍ. ຄລິບອັບເດດອັນອາການນ້ອງຊາຈິງໃນມື້ວັນທີ 11 ເດືອນ 1 ກະມາສຸດພຽງເທົ່ານີ້ເນາະ. ນ້ອງໄມຄິງກໍຖ່າຍໄດ້ເລັກໆນ້ອຍໆມາຝາກທຸກຄົນ ກໍບໍ່ໄດ້ຖ່າຍຫຼາຍ. ນ້ອງເພິ່ນກໍກິນເຂົ້າກິນຫຍັງໄດ້ປົກກະຕິລະ ກະຫາຍຫ່ວງໄດ້ໄປເລື້ອຍໆເນາະ. ກໍມີແຕ່ອັນນີ້ກໍຖ້າແຕ່ນ້ຳແຫ້ງວ່າຊິເຮັດຈັ່ງໃດຕໍ່ໄປ ກໍຖ້າແຕ່ໝໍບອກເນາະ ກໍນອນເຝົ້ານ້ອງເພິ່ນຢູ່ນີ້. ຊາຈິງ ສະບາຍດີ ບາຍບາຍ ຈ້າ. ຄິດຮອດທຸກຄົນເດີນະ. ດຽວວ່າແລ້ວຊິກັບໄປຫາເດີ. ສູ້ໆ ເຮັດນີ້ສອງອັນນີ້ ແກງໆ.